ຣີວິວລົດເມຕຽງນອນຫວຽດນາມ ຈາກດາລາດໄປໂຮຈິມິນ ເປັນຈັ່ງໃດ? ໄປເບິ່ງ. ກ່ອນຂຶ້ນລົດ ຕ້ອງເອົາເກີບໃສ່ຖົງຢາງແບບນີ້ກ່ອນ. ຂຶ້ນມາແລ້ວ ແລະນີ້ຄືພາຍໃນລົດ. ມີທັງໝົດສອງຊັ້ນ. ເຮົານອນຊັ້ນລຸ່ມ. ມີໝອນໃຫ້ໜຶ່ງໃບ, ໝອນກອດໜຶ່ງອັນ, ພ້ອມທັງຜ້າຫົ່ມ ແລະມີຫ້ອງນ້ຳ. ອູ້ ນັ່ງໄດ້ພໍດີເລີຍ. ມີບ່ອນຫ້ອຍເຄື່ອງ. ມີນ້ຳໃຫ້ໜຶ່ງຕຸກ, ມີບ່ອນສາກໂທລະສັບ. ໂອ້ ວ້າວ ສາມາດເປີດປິດໄຟໄດ້. ມີຈໍ ແຕ່ບໍ່ມີສັນຍານ. ມີແອ ສາມາດເປີດປິດໄດ້. ອູ້ ນອນໄດ້ພໍດີໂຕເລີຍ. ມີຜ້າກັ້ງເປີດປິດໄດ້. ຄ່າລົດບ່ອນໜຶ່ງ 399,000 ດົງ ສາມາດນອນໄດ້ສອງຄົນ. ສະຫຼຸບ ລົດເມຕຽງນອນ ແຕ່ບໍ່ໄດ້ນອນ, ໂຊເຟີຕີນຜີ. ຈົບການຣີວິວ.